ກ່ອນອື່ນກໍຂໍກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຄລິບນີ້ກໍເປັນຄລິບແລກຂອງຊ່ອງບ່າວຊຽງຄົນຄິດຮອດບ້ານເນາະ. ເປັນຄລິບແລກທີ່ບໍ່ພ້ອມອີ່ຫຍັງເລີຍ ມີແຕ່ວ່າຢາກລອງເຮັດເບິ່ງ. ຄລິບນີ້ເຮົາກໍຈະມາຣີວິວການໄປຊື້ຂອງກິນຢູ່ຕະຫຼາດເນາະ. ນີ້ກໍເປັນເສັ້ນທາງອອກຈາກຫ້ອມຂອງຂ້ອຍ ເປັນເສັ້ນທາງລູກລັງນະ ຢູ່ນະຄອນຫຼວງ ທາງລູກລັງເນາະ. ທີ່ຂ້ອຍຢູ່ນີ້ກໍຈະເປັນບ້ານຕາດມີໄຊເນາະ ຢູ່ຕິດກັບບ້ານຄຳຮຸ່ງ ແຕ່ວ່າຂຶ້ນກັບບ້ານຕາດມີໄຊ. ທາງໜ້ານີ້ກໍຈະເປັນໂຮງຮຽນສະຖາບັນການທະນາຄານເນາະ. ດຽວເຮົາໄປເບິ່ງກັນເລີຍ. ແລະ ທາງໜ້ານີ້ກໍຈະເປັນໂຮງຮຽນການທະນາຄານເນາະ ເຊິ່ງຈະສອນກ່ຽວກັບບັນຊີການເງິນ, ການທະນາຄານ, ການບໍລິຫານຕ່າງໆນີ້ແຫຼະ. ນີ້ເລີຍ. ອາກາດມື້ນີ້ກໍອາກາດບໍ່ໜາວຫຼາຍເນາະ ອົບອຸ່ນ. ນີ້ກໍເປັນຫ້ອມທາງອອກສະຖາບັນທະນາຄານເນາະ. ແລະ ນີ້ເຮົາກໍກຳລັງຈະອອກຈາກຫ້ອມແລ້ວ. ທາງໜ້ານີ້ກໍຈະເປັນສາງຫຼັກເກົ້າເນາະ ເປັນລັກສະນະຄືຄ້າຍທະຫານນີ້ແຫຼະ. ແລະ ນີ້ເຮົາກໍອອກມາສູ່ທາງໃຫຍ່ແລ້ວ ແລະ ເຮົາຈະຂີ່ລົດໄປອີກປະມານ 3 ກິໂລເນາະ ຈົນຈະຮອດຕະຫຼາດ. ແລະ ນີ້ກໍເປັນການຣີວິວຂອງຂ້ອຍເນາະ ທັງໆທີ່ຢາກເຮັດຢູທູບ ແຕ່ກະເວົ້າຍັງຕິດໆຂັດໆຢູ່. ຂ້ອຍເລີ່ມຕົ້ນທັງທີ່ບໍ່ພ້ອມອີ່ຫຍັງເລີຍ ກໍຂໍກາບຂໍອະໄພພໍ່ແມ່ພີ່ນ້ອງເນາະ ທີ່ເບິ່ງແລ້ວຮູ້ສຶກວ່າມັນຍັງຕິດໆຂັດໆ ຂາດໆເຂີນໆ ກະຂໍອະໄພນຳເດີ້ ແລະ ຊິພັດທະນາຄລິບໃຫ້ມັນດີຕໍ່ໄປເນາະ. ແລະກະພີ່ນ້ອງທີ່ກໍສາມາດຄອມເມັນມາໄດ້ເນາະ ຢາກໃຫ້ຂ້ອຍເຮັດກ່ຽວກັບຫຍັງຢູ່ໃນນະຄອນຫຼວງ ຄອມເມັນມາເລີຍເນາະ. ຂ້ອຍພ້ອມທີ່ຈະລອງ ແລະ ເຮັດເບິ່ງ ແລະ ເພື່ອຊິເປັນການພັດທະນາໂຕຂ້ອຍເອງ ແລ້ວກະເຮັດໃຫ້ມັນດີຊະໄປ. ເຮົາກໍມາຮອດເປັນສີ່ແຍກເນາະ. ທີ່ຈິງເຮົາລັດມາທາງຂວານີ້ກໍໄດ້ເດ້ ເພາະວ່າທາງໜ້າເປັນເຂົາເຈົ້າກຳລັງເຮັດທາງ ແລ້ວກະຫົນທາງອາດຈະຍັງບໍ່ທັນໄດ້ແລ້ວ ອາດຈະມີຄວາມຫຍຸ້ງຍາກເນາະ ເຮົາກໍເລີຍໂຄ້ງມາ. ເຮົາຂີ່ລົດໄປເລື້ອຍໆ ເປັນການຣີວິວເສັ້ນທາງໃນນະຄອນຫຼວງໄປນຳເນາະ. ແລະນີ້ກໍໃກ້ຈະຮອດຕະຫຼາດແລ້ວເນາະ, ຕະຫຼາດຈະຢູ່ເບື້ອງຊ້າຍຂອງເຮົານີ້ແຫຼະ. ເຂົາເອີ້ນວ່າຕະຫຼາດສີວິໄລເນາະ ເປັນຕະຫຼາດບໍ່ໃຫຍ່ປານໃດ ກາງໆ ເຂົາເຈົ້າຂາຍຂອງກິນເປັນຫຼັກ ເພາະວ່າເຄີຍມາຊື້ຕະຫຼອດເນາະ ຮ້ານນີ້ ແມ່ຄ້າຮູ້ຈັກກັນກັບລາວ ແລ້ວກະລາວຈະມັກຈະແຖມໃຫ້ຕະຫຼອດ ກະເລີຍມາຊື້ກິນນຳລາວຕະຫຼອດ ເປັນລູກຄ້າປະຈຳຊະໄປ. ໄປ ເຮົາໄປເບິ່ງກັນ. ວ່າຊິມີອີ່ຫຍັງເດ. ນີ້ກໍຈະເປັນທີ່ລາວຂາຍເນາະ ເປັນອາຫານພື້ນບ້ານລາວເຮົານີ້ແຫຼະ ຫຼາຍຢ່າງເລີຍ ມີຫໍ່ສົ້ມ ມີຫຍັງຫຼາຍຢ່າງ.